ເອົ້າ ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກະຢູ່ບ້ານດົງໝາກຢາງ ເມືອງອາດສະພັງທອງ ແຂວງສະຫວັນນະເຂດ. ພໍດີບ່າວຕຽງໄດ້ຮັບມອບໝາຍຈາກພີ່ນົນຢູ່ທາງຝັ່ງໄທເນາະ ພີ່ນ້ອງເນາະ ໃຫ້ຊື້ເຂົ້າ ແລ້ວກະຊື້ທີ່ນອນມາໃຫ້ນ້ອງລົດຈະນາ ນ້ອງລົດຈະນາຜູ້ທີ່ກຳພ້າພໍ່ແຫຼະ. ບ່າວຕຽງໄດ້ຊື້ສັງກະສີ ເຂົ້ານ້ຳຊ້ຳປາມາໃຫ້ເພິ່ນແຕ່ກ່ອນ ແລ້ວກະເນາະ ທາງນ້ອງບີ້ເພິ່ນມາເຮັດເຮືອນເຮັດຊານໃຫ້ ພີ່ນ້ອງເອີຍ ມາສານຕໍ່ ພໍໄດ້ຢູ່ພໍໄດ້ເຊົາ ສ່ຳນີ້ແຫຼະກໍພໍດີງາມນະ ພີ່ນ້ອງເນາະ ກໍໂອເຄແລ້ວ ພໍໄດ້ຢູ່ໄດ້ເຊົາ. ບັດນີ້ທາງພີ່ນົນເພິ່ນນະຝາກເງິນມາໃຫ້ ແລກໆ ວ່າຊິໃຫ້ບ່າວຕຽງຊື້ລົດຖີບມາໃຫ້ ແຕ່ເພິ່ນເຫັນໃນຄລິບນະວ່ານ້ອງເພິ່ນໄດ້ແລ້ວລົດຖີບ ກໍເລີຍໃຫ້ບ່າວຕຽງຊື້ເຂົ້າກັບທີ່ນອນ ແນວກິນມາໄວ້ໃຫ້ນ້ອງເພິ່ນນະ ພີ່ນ້ອງເນາະ. ຕອນນີ້ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ ກະຊິມອບໃຫ້ທາງແມ່ເພິ່ນນີ້ແຫຼະ ຖ້າວ່າເພິ່ນບໍ່ຢູ່ເຮືອນກໍໄດ້ ພີ່ນ້ອງເອີຍເນາະ. ປ້າ ຮ້ອນຂະໜາດ ພີ່ນ້ອງເອີຍ ອາກາດກໍໄດ້ເນາະ ມືດຟ້າມືດຝົນມາແລ້ວ ພີ່ນ້ອງເອີຍ. ປ້າໂທ້ ເນາະ ບໍ່ໄດ້ໄປທາງໃດຢູ່ ແມ່ເພິ່ນ. ປ້າໂທ້ ສະບາຍດີເດີເອື້ອຍເດີ. ບັກຫຼ້າ ສະບາຍດີລູກ. ສະບາຍດີກ່ອນລູກຫຼ້າ. ອ້າວ ແລ້ວແຫຼະ ອີຫຼ້າເພິ່ນໄປໃສ? ລົດຈະນາໄປໃສ? ໄປນາ. ໄປນາ. ໂດຍ. ໄປນານຳໃຜ? ໄປນານຳແມ່ປ້າ. ໄປເຮັດອີ່ສັງ? ອັນນີ້ໄມ້ນະ ໄປເຮັດຫຍັງຢູ່ນາ? ໄປເຮັດຖຽງໃໝ່. ໂອ້ ເຮັດຖຽງ ແລ້ວກໍເພິ່ນຊວນໄປສະປາ ປາຫຍັງນີ້ແຫຼະ. ປ້າຢູ່ໃສ? ປ້ານະ ປ້າຢູ່ໃສ? ປ້າກໍຄືລູກແມ່ເຖົ້ານີ້. ລູກສາວເພິ່ນພຸ້ນ ເຮືອນເພິ່ນນັ້ນເດ້. ເພິ່ນຕິດ ຕັ້ງແຕ່ມາແຕ່ບ້ານພໍ່ ແລ້ວກໍບໍ່ໄດ້ຢູ່ນຳແມ່ ເພິ່ນກໍໄປຢູ່ນຳປ້າ. ແລ້ວກໍໄປໆມາໆນີ້ກໍໄດ້ ຕິດຜູ້ນັ້ນ. ເພິ່ນຊິຢູ່ໃນຫັ້ນ ກໍເລີຍເພິ່ນໄປໃສກໍໄປນຳບັດນີ້ຕິ? ໂດຍ. ໄປ ບາງເທື່ອເພິ່ນໄປນາກໍໄປນຳ. ເຈົ້ານະບໍ່ໄດ້ໄປໃສບໍ່ຊ່ວງນີ້? ຢາກໄປຢູ່ ກໍຊິຫາຫຍັງຂາຍກໍມັນບໍ່ມີ ຊິຫາດອກກະຈຽວກໍມັນແດດ ວ່າຊິມັນແຫ້ງ. ບໍ່ໄດ້. ບໍ່ມີຫຍັງເນາະ. ບໍ່ມີ ໜໍ່ໄມ້ໜໍ່ຕອກ ຄັນຝົນຕົກກໍໄດ້. ໄດ້ກໍພໍແຕ່ໄດ້ກິນນັ້ນແຫຼະ ໜໍ່ໄມ້ກໍໄດ້. ທີ່ໄດ້ຄຳໄດ້ຂາຍ ກໍບໍ່ໄຫວເນາະ. ແມ່ນ ຈັກຊິຫາຫຍັງ ຝົນ. ພີ່ນ້ອງເອີຍ ກໍເຂົ້າໃຈຢູ່ ເພາະວ່າ ໂດຍ ມັນແດດ ບ້ານເຮົາບໍ່ມີຫຍັງເດ້ ແຕ່ມັນແດດໆນະ. ແດດອີ່ຫຼີ ຂະໜາດຢູ່ໃນເຮືອນນີ້ກໍຍັງຢູ່ບໍ່ຄ່ອຍໄດ້ ມັນແດດ ຮ້ອນ ຮ້ອນ. ຈັກຊິເຮັດແນວໃດເນາະ. ໂດຍ ພີ່ນ້ອງເອີຍ ຢູ່ຮິມທາງພຸ້ນກໍບໍ່ເຫັນເຂົາຂາຍຫຍັງ ບໍ່ມີແນວຂາຍ. ແມ່ນ ຄືວ່າແຫຼະ ເພິ່ນຈັບຂຽດກາງຄືນ ດຽວນີ້ກໍບໍ່ຄ່ອຍໄດ້ນະ. ໄປຢູ່ກາງຄືນກໍໄດ້ ພໍແຕ່ໄດ້ກິນ. ກາງຄືນໄດ້ໄປຫາຈັບຂຽດບໍ່? ໂດຍ ໄປ. ໄປຄູ່ມື້ ແລ້ວກໍບໍ່ໄດ້ຫຼາຍ ໄດ້ພໍກິນນັ້ນແຫຼະ ພໍໄດ້ມາລ້ຽງລູກລ້ຽງເຕົ້າເນາະ. ໂດຍ. ແຕ່ວ່າບໍ່ໄດ້ຄ່ຳບໍ່ໄດ້ຂາຍ. ໂດຍ. ມັນໄດ້ບໍ່ຫຼາຍເດ້. ແລ້ວຮອດຍາມຝົນພຸ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ຈຶ່ງໄປຫາບາດ ຍາມຝົນແລ້ວກໍໄດ້ເຫັດ ກໍໄດ້ ຄືດອກກະຈຽວໄປກະບໍ່ມີ. ລຸກມາລູກ ລຸກ ລຸກ ນັ່ງ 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 ຢ່າດື້ ນັ່ງລູກຫຼະ. ລຸກໄປ ລຸກໄປ. ຢາກຊົນແດ່ຈັກໜ້ອຍ ລູກເພິ່ນກໍໄດ້ ພີ່ນ້ອງເອີຍເນາະ. ມາກະພຸ້ນແຫຼະ ຊິຫົ່ມຈັກໜ້ອຍພຸ້ນແຫຼະ ເພິ່ນມາກໍໄດ້. ເພາະວ່າຊິຍ່າງລັດທົ່ງນີ້ແດດ ມາບໍ່ໄຫວ. ອອກກັນໝົດເດ້ ທັງພໍ່ລຸງເພິ່ນ ແມ່ປ້າ ແລ້ວກໍລູກເພິ່ນໄປກັນໝົດ. ໄປນຳ. ຍ່າງໄປບໍ່? ຍ່າງ. ປາດໂທ້ ພີ່ນ້ອງເນາະ. ບໍ່ແຮງເດ້ອັນນີ້. ຈັກຊິຫາຫຍັງຢູ່ບ້ານເຮົາກໍຊີ້ແລ້ວ ແຫ້ງແລ້ງ. ແຕ່ຝົນຕົກກໍຂຽດກໍພໍໄດ້ຢູ່. ກັນກົບກັນຂຽດບໍ່? ແມ່ນ. ໄປເຈົ້າກໍເນາະ? ໄປ. ກາງຄືນກໍໄປ? ໄປ. ໃຄທີ່ໄມ່ຢາກຜົມດົກ ໄປກັບໃຜ? ໄປກັບລູກນີ້ແຫຼະ ແລ້ວກໍໄປກັບໝູ່ ແລ້ວກໍໄດ້. ເມື່ອຄືນນີ້ກໍໄປ. ໄດ້ຫຼາຍນະໄປຂາຍ? ແລງກໍຊິໄປຢູ່. ໄດ້ຫຼາຍໄປຂາຍ ບໍ່ໄດ້ຫຼາຍກໍໄປກິນ. ໂດຍ. ຂາຍກໍຍັງໄດ້ຢູ່ດອກຖົງໜຶ່ງ ຄັນມັນໄດ້ກໍໄດ້ເທົ່ານັ້ນແຫຼະ. ຖົງເທົ່າໃດ? ຖົງ 10 ບໍ່ຫຼາຍດອກ. ຕອນນີ້ມັນຫາຍາກນະ ຝົນບໍ່ຕົກ. ເມື່ອຄືນນີ້ກໍໄດ້ໜ້ອຍໜຶ່ງ ພໍໄດ້ກິນຕອນເຊົ້າ. ຄັນຫາແຫຼະພໍໄດ້ກິນ ແຕ່ຢາກໄດ້ຂາຍນີ້ບໍ່ໄດ້. ຕອນທ່ຽງຕອນແລງກໍບໍ່ມີແລ້ວບັດນີ້ເນາະ. ໂດຍ. ຫາໜໍ່ໄມ້ກໍເຈົ້າຫາ ຂ້ອຍຫາ ແລ້ວກໍບາງເທື່ອກໍຜູ້ກໍຫາບໍ່ເປັນ ກໍບໍ່ໄດ້ກິນອີກ ໜໍ່ໄມ້ກໍໄດ້. ມັນກໍຍາກຂອງມັນເນາະ. ໂດຍ. ຄັນຝົນຕົກມັນອອກແລ້ວ ເອີ ໄດ້ຢູ່ຊັ້ນ. ກໍໄດ້ເຫຼັ້ນກັນ. ເອີຍ ພີ່ນ້ອງເອີຍ ເດ້ ຝົນກໍຊິມາແຕ່ຟ້າຮ້ອງຕຶ້ມ ໂດຍ ຕຶ້ມ ຕຶ້ມ ຕົກໃຫ້ລະກວ່າ. ຝົນມານີ້ກໍບະ ຄືຊິໄດ້ກິນຢູ່ລະວ່າ. ໄດ້ ກົບຂຽດ ກົບຂຽດ ໜໍ່ໄມ້ ໄດ້. ດອກກະຈຽວກໍໄດ້. ກໍໄດ້ອອກແລ້ວກໍຫຼາຍຢູ່ ແຕ່ກໍຄືວ່າແຫຼະ ໂຄກບ້ານເຮົາມັນກະ ມັນບໍ່ຄ່ອຍມີປານໃດແຫຼະດຽວນີ້ຫະ. ຢາກເບິດແລ້ວຕິ? ໂດຍ. ມັນເປັນສວນອ້ອຍສວນຫຍັງເຂົາໝົດແລ້ວກະ ພໍແຕ່ຊ່ຳນັ້ນແລ້ວ. ດອກກະຈຽວກໍໄດ້. ຂາຍ ສົມມຸດວ່າຫາມາຂາຍນີ້ ຂາຍແນວໃດ ດອກກະຈຽວແບບໃດ? ຖົງ 20. ຂາຍກໍບໍ່ໄດ້ຫຼາຍດອກ. ພໍໄດ້ຂາຍຢູ່ຕິ? ໄດ້ຂາຍຢູ່ ເລາະແຖວບ້ານນີ້ກໍໄດ້ຢູ່. ຖ້າມີແນວຂາຍກໍພໍໄດ້ຂາຍຢູ່. ໂດຍ. ທີ່ແຕ່ບໍ່ມີຫັ້ນແຫຼະ. ບໍ່ມີ. ເປັນຫຍັງຄືນອນເກືອກຈັ່ງຊັ້ນລະ? ແອບແອວຢູ່ ຢາກໄປໃສ? ຫື? ໄປຫຼິ້ນນຳໝູ່ກໍບໍ່ຊົ່ວຄາວດອກ ໝູ່ເຮັດມາແລ້ວກໍໄຫ້. ບໍ່ແພ້ໝູ່ບໍ່? ໂດຍ ບໍ່ແພ້. ເບິ່ງຄືຂີ້ດື້ ແຕ່ບໍ່ເປັນເຮັດໝູ່ດອກ. ໄດ້ແລ້ວ ຢູ່ນຳແມ່ນີ້ແຫຼະຊະ. ບໍ່ ໜຶ່ງໄປໃສກໍແຮ່ງຍາກ ເດັກນ້ອຍລະວັງຍາກ. ຍາກ. ຍາກແລ້ວບໍ່ມີໃຜເອົາໃຫ້ວ່າຊີ້ແຫຼະ. ກໍຄັນວ່າເພິ່ນປະນຳພໍ່ເຖົ້າເພິ່ນກໍ ເພິ່ນກໍບໍ່ຂີ້ດື້ດອກ ແຕ່ເວລາເພິ່ນບໍ່ຢູ່ກໍ ຄືມື້ນີ້ເພິ່ນກໍໄປພຸ້ນເດ້. ບຸນລົງວັດຈັ່ງຊີ້ ເພິ່ນບໍ່ໄດ້ຢູ່ເຮືອນວ່າຊີ້ນະ. ບໍ່ໄດ້ປະນຳເພິ່ນ. ກໍຍາກຕິ ບາງເທື່ອເພິ່ນກໍຍາກ ໂດຍ ກໍເຮົາກໍຍາກອີກ. ໂດຍ. ຢ່າເຮັດລູກ ມັນອອກ. ມັນອອກແລ້ວບໍ່ຮະ? ອອກແລ້ວ. ທັນທີໃດກໍອອກລະ ພີ່ນ້ອງເອີຍ. ໃຫ້ຊ່າງມາເຮັດໃຫ້ໃໝ່. ຊ່າງຍາວບໍ່? ໂດຍ ຊ່າງຍາວເພິ່ນເຮັດໃຫ້. ຊ່າງຍາວມາເຮັດໃຫ້ໃໝ່ເທົ່ານັ້ນແຫຼະ ພີ່ນ້ອງເອີຍ. ເຮັດໄດ້ ຝົນຕົກໃສ່ແລ້ວບໍ່? ຍັງເລີຍ. ອໍ ຝົນຍັງບໍ່ ຄືຊິບໍ່ຮົ່ວ ນີ້ແຫຼະ ຊິຕົກມື້ນີ້. ລອງເບິ່ງກ່ອນວ່າຍັງບໍ່ເຫັນຝົນຕົກ. ລອງເບິ່ງມັນຊິຮົ່ວບໍ່ ຫຼືບໍ່ຮົ່ວ. ແຕ່ກໍດີແລ້ວ ໄດ້ຢູ່ຊ່ຳນີ້ກໍໄດ້. ໂອເຄແລ້ວເນາະ. ໂດຍ ພໍໄດ້ຢູ່ໄດ້ເຊົາ. ໂດຍ ໄຄກວ່າຊ່ວງນັ້ນຢູ່ຕູບ. ຊ່ວງຕົກ ຊ່ວງພາຍຸເຂົ້າຫັ້ນຢູ່ຕູບ ຕູບແນວນີ້ນີ້. ໂອ້ຍ ພາກັນນັ່ງກັບລູກສາມຄົນໃນຕູບຫັ້ນແຫຼະ. ແມ່ເຖົ້າເພິ່ນຖາມ ອ້າວ ຊຸເຈົ້າຢູ່ໃສ? ຕອນເພິ່ນຕອບ ຂ້ອຍຢູ່ໃນຕູບນີ້ແຫຼະວ່າ. ໂອ້ຍ ຂ້ອຍບໍ່ໄດ້ຢູ່ແລ້ວວ່າ ບໍ່ຢູ່ກໍຊິຢູ່ໃສ? ໂອ້ຍ ມັນຢູ່ເນາະ. ໂດຍ ຢູ່ຫັ້ນແຫຼະ ປຽກເບິດ. ໂອເຄແລ້ວ. ໂດຍ. ບັດນີ້ກໍພໍໄດ້ຢູ່ແລ້ວ. ແລ້ວ. ບ່າວຕຽງມາເຫັນນີ້ກໍ ໂອ້ຍ ອັນຕະລາຍ. ນີ້ບ່າວຕຽງຊື້ສັງກະສີມາໃຫ້ ແມ່ບໍ່ຢູ່ ເຈົ້າໄປໃສກໍມື້? ໂອ້ຍ ໄປເຮັດຮົ້ວ. ເຮັດຮົ້ວອັນສວນມັນ. ຮັບຈ້າງເຂົາບໍ່? ບໍ່. ຂອງເຈົ້າຂອງເອງ? ນ້ອງນີ້ແຫຼະ ເພິ່ນໄປຫາ ແລ້ວກໍໄປເຮັດຊ່ອຍ ແລ້ວກໍບໍ່ໄດ້ຢູ່ມື້ນັ້ນຫະ. ໄປກໍບໍ່ໄດ້ເຫິງດອກ ທ່ຽງແລ້ວກໍມາ. ໄປເຮັດແຕ່ເຊົ້າ ຮົ້ວເພິ່ນບັດເຂົາຈູດແລ້ວມັນໄໝ້ເດ້. ເອີຍ ພີ່ນ້ອງເອີຍເນາະ ໄປ ມື້ນີ້ເຮົາຊື້ອັນນັ້ນ ທີ່ນອນມາໃຫ້ນ້ອງລົດຈະນາ ກັບຊື້ເຂົ້າມາໃຫ້ເຈົ້າສອບໜຶ່ງ. ໂດຍ ລົງມາເອົານີ້. ພີ່ນ້ອງເອີຍເນາະ ໂອ້ຍ ເອົາເລີຍ. ໂອ້ ແມ່ນເບິດຫັ້ນແຫຼະ ທັງເຂົ້າ ທັງທີ່ນອນ ທັງໝີ່ ປາກະປ໋ອງ. ໂດຍ ພີ່ນ້ອງເອີຍເນາະ. ໂອ້ຍ ເອົາທີ່ນອນໄປເລີຍ. ອຶບ ເຂົ້ານີ້ລາວຊິເອົາບໍ່ໄດ້ດອກ ຫາມເອົາ. ໂອ້ຍ ໄຫວບໍ່? ໄດ້ບໍ່? ໄດ້. ເພິ່ນວ່າ ດຽວບໍ່ມີແຮງ. ເອີຍ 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 ພໍໄດ້ກິນພີ່ນ້ອງເອີຍ. ໜຶ່ງ ສອງ ສາມ ໂອເຄ ໄປຂຶ້ນບາດນີ້. ເອົາເນາະ ດຶງເຂົ້າໄປໄດ້ບໍ່? ດຶງດູ ຊິໄດ້ຜົວ ມີຜົວຕ້ອງເພິ່ງຕົວເອງ. ໄດ້ມັນນະ. ເອົາມາພີ້ກໍໄດ້ ເອົາມາພີ້ ເອີ ພີ່ນ້ອງເອີຍ. ໂອ້ຍ ອັນນີ້ມີປາກະປ໋ອງ ແລ້ວກະນົມເດີ ໄວ້ໃຫ້ບັກຫຼ້າກິນ ແລ້ວໃຫ້ນ້ອງລົດຈະນາ ແລ້ວກະທີ່ນອນ ເອົາໄວ້ໃຫ້ເພິ່ນ. ໂດຍ. ເພິ່ນທັນໄດ້ມີບໍ່ ຫຼືວ່າຈັ່ງໃດ? ມີຜືນໜຶ່ງ. ຂອງເຈົ້າມີແລ້ວບໍ່? ມີ ເບົາອະໄລ ບາບີ ຫຼືວ່າບາບີ? ບີ. ໂດຍ ບາບີ ເພິ່ນຊິຊື້ມາໃຫ້. ໂອເຄ ເຂົ້າໄດ້ມີບໍ່? ເຂົ້າຫັ້ນກະເຫຼືອຢູ່ບໍ່ຫຼາຍ ແຕ່ບໍ່ຕຽງມາໃຫ້ແຕ່ພຸ້ນແຫຼະ. ສອບໜຶ່ງຫັ້ນ ໂດຍ ກິນໄດ້ເຫິງບໍ່? ໄດ້ບໍ່ເດືອນໜຶ່ງ? ກະສາມແມ່ລູກກະເຫິງກວ່າແລ້ວເດືອນໜຶ່ງ. ເອີ ໃຄຢູ່ຊະ. ໂດຍ. ກໍໄດ້ຕໍ່ໄປອີກເນາະ. ນີ້ກໍເປັນເງິນຂອງພີ່ນົນເດີ. ໂດຍ. ພີ່ນົນເພິ່ນຢູ່ທາງຝັ່ງໄທ ແຕ່ກີ້ເພິ່ນວ່າຊິຝາກມາຊ່ອຍ ມາໃຫ້ຊື້ລົດຖີບລົດຫຍັງໃຫ້ນີ້ແຫຼະ ແຕ່ບັດນີ້ນ້ອງເພິ່ນໄດ້ແລ້ວ ເພິ່ນກໍໄດ້ວ່າຊື້ເຂົ້າກັບຊື້ທີ່ນອນຫຍັງໄປໃຫ້ຊະ ກະພໍໄດ້ໃຫ້ເພິ່ນໄດ້ກິນໄດ້ຢາກຫັ້ນແຫຼະ ແນວກິນແນວຢາກ ມາມ່າປາກະປ໋ອງເນາະ. ກັບຍັງເຫຼືອເງິນຢູ່ 200,000 ກີບ ພີ່ນ້ອງເອີຍ ເອົາ ເຫຼືອເງິນຢູ່ 200,000 ເອົາໄວ້ຊື້ແນວກິນສູ່ນ້ອງລົດຈະນາກິນເດີ. ໂດຍ. ຝາກອວຍພອນໃຫ້ເພິ່ນແດ່ ພີ່ນົນຢູ່ທາງຝັ່ງໄທເດີ. ໂດຍ. ໂດຍ ນົບມືແລະອວຍພອນໃຫ້ເພິ່ນແດ່ ອ້າຍນົນກໍໄດ້. ໂດຍ ໂດຍ ກະຂອບບຸນຂອບຄຸນອ້າຍນົນທາງຝັ່ງໄທແດ່ເດີ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງດັ່ງຄຳປາດຖະໜາ ເຮັດວຽກເຮັດງານກໍຂໍໃຫ້ໄດ້ ຂໍໃຫ້ລຸລ່ວງໄປ ຂໍອາຍຸໝັ້ນຂວັນຍືນ ສາທຸ ສາທຸ. ຫາ ມີແຕ່ແນວນັ້ນແລ້ວ ຝາກບອກເພິ່ນແດ່ເດີ ວ່າເພິ່ນມາແຕ່ນາ ບ່າວຕຽງກໍຊິໄປວຽກກ່ອນ. ໂດຍ. ພາໄປວຽກພີ່ນ້ອງເອີຍເນາະ ມີແຕ່ຝາກໄວ້ສູ່ກັນກິນຫັ້ນແຫຼະ ກັບລູກກັບເຕົ້າເດີ. ໂດຍ. ເອົາ ຢູ່ດີມີແຮງ ໂດຍ ສະບາຍດີ ສະບາຍດີ ປີໃໝ່ເດີ. ໂດຍ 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 ໃໝ່ເຮົານີ້ ພີ່ນ້ອງເອີຍ ສູ້ຕໍ່ໄປເພື່ອລູກເພື່ອເຕົ້າຫັ້ນແຫຼະ. ໄປ ບ່າວຕຽງກໍຊິຂໍໂຕເດີນທາງກັບກ່ອນ ເອົາເຄື່ອງເອົາຂອງມາໃຫ້ເອື້ອຍເພິ່ນ ພີ່ນ້ອງເອີຍເນາະ. ລາວກໍເປັນແມ່ຮ້າງແມ່ໝ້າຍ ພີ່ນ້ອງເອີຍ ຢູ່ກັບລູກສອງຄົນ ແລກໆກໍບໍ່ມີເຮືອນມີຊານນີ້ແຫຼະ ແລ້ວທັງບ່າວຕຽງຊື້ສັງກະສີຫຍັງມາໂຮມໃຫ້ ທັງບ່າວບີ້ມາເຮັດເຮືອນໃຫ້ ຈ້າງສະຖານຕໍ່ໃຫ້ຊ່າງຍາວມາເຮັດໃຫ້ ກໍພໍໄດ້ຢູ່ ພີ່ນ້ອງເອີຍເນາະ. ກໍຊ່ອຍໆກັນໄປ ພໍບັນເທົາທຸກ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມົກຂອບໃຈທາງພີ່ນົນຢູ່ທາງຝັ່ງໄທ ກໍຂໍໃຫ້ພີ່ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກະຕະຫຼອດປອດໄພເດີ ພີ່ນ້ອງເດີເນາະ. ສຸຂະພາບຮ່າງກາຍແຂງແຮງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີ.